ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານບ່າວເມກ ພີ່ນ້ອງເນາະ. ປາດໂທ້ ໜຶ່ງດຽວຢູ່ບ້ານກົງຕູນເລີຍ ແຂວງ ແຂວງຈຳປາສັກ ໜຶ່ງດຽວ. ບໍ່ຮູ້ວ່າທາງອື່ນມີບໍ່ ແຕ່ວ່າຢູ່ກົງຕູນນີ້ມີແຕ່ຫຼັງດຽວນີ້ແຫຼະ. ເຊກອງກໍບໍ່ມີ ຕາມທີ່ເຮົາເຄີຍເຫັນ. ແມ່ນ ເຊກອງກໍບໍ່ທັນມີ ສະໄຕໂມເດີນ ແຕ່ຂອງເພິ່ນແບບວ່າ ໂມເດີນທັນສະໄໝນະ ໂມເດີນແບບແຮງເລີຍນະ. ໂມເດີນຂອງໂມເດີນ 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 ຂອງໂມເດີນ ຂອງໂມເດີນ ຂອງໂມເດີນ. ພີ່ນ້ອງເນາະ ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ. ພໍດີອອກມາແຕ່ສວນບ່າວຕຽງ ພີ່ນ້ອງ ໄປສວນບ່າວຕຽງກະບໍ່ເຫັນມີໃຜ. ທີ່ຈິງກະທາງເອື້ອຍເພິ່ນ ຫຼືວ່າເມຍຂອງອ້າຍແດງ ລູກເພິ່ນບໍ່ສະບາຍພີ່ນ້ອງ ເພິ່ນກໍເລີຍ ບ່າວໃໝ່ລາວເວົ້າ ໄດ້ຍິນອ້າຍເຂີຍຂອງບ່າວເມກເວົ້າ ແລ້ວກໍຄືບ່າວໃໝ່ຫັ້ນລະ ເພິ່ນວ່າເອື້ອຍເພິ່ນເມືອບ້ານເດີ ລູກບໍ່ສະບາຍ ພໍດີຕົວເອງໄປສົ່ງວ່າຊັ້ນ. ຢ້ານວ່າມີພໍ່ແມ່ພີ່ນ້ອງເພິ່ນເບິ່ງແລ້ວບໍ່ເຫັນເພິ່ນຫັ້ນນະ ແຕ່ເພິ່ນເມືອບ້ານ ເພິ່ນເມືອເບິ່ງລູກ ລູກບໍ່ສະບາຍ. ເອົາ ມາເວົ້າເລື່ອງເຮືອນບ່າວເມກບາດນີ້. ຈຸດປະສົງຫຼັກໆ ບ່າວຕູນກັບບ່າວເຈັບມາມື້ນີ້ ກະອັນດັບແລກກໍຄືມາເບິ່ງເຮືອນ ເພື່ອເປັນວິທີໄປນຳໃຊ້ທີ່ເຮືອນຂອງເຮົາເອງ ກໍຄືເພື່ອເປັນຊ່ອງທາງນະ ແບບເຮົາເບິ່ງຂອງເພິ່ນເປັນແນວໃດ ແລ້ວກໍເອົາໄປປັບປຸງ ເອົາໄປປັບໃຊ້ຢູ່ທີ່ເຮືອນເຮົາ ຫຼືວ່າບ້ານເຮົາເນາະ. ແລ້ວກໍອັນດັບທີສອງກໍຄືສວນກາແຟ ພີ່ນ້ອງເອີຍ ເບິ່ງແຕ່ນີ້ແລ້ວກໍສະອອນເບິ່ງສວນກາແຟເພິ່ນ. ປາດໂທ້ ເພິ່ນປູກຖີ່ອີ່ຫຼີເນາະ ຖີ່ແຮງເລີຍ. ເຮົາກໍບໍ່ຄິດແຕ່ກ່ອນ ບໍ່ຄິດວ່າຊິງາມເນາະ. ແຕ່ວ່າຕອນສ່ຳນີ້ນີ້ ແຕ່ວ່າຄັກເດ້ ບັດໃຫຍ່ນີ້ມັນຍາດກັນບາດນີ້. ປູກຖີ່ເດ້ ມີຂໍ້ດີ ແລະ ມີຂໍ້ເສຍ ປູກຖີ່ ມີຂໍ້ດີ ແລະ ຂໍ້ເສຍປະປົນກັນຢູ່ຫັ້ນແຫຼະ. ໄປພີ່ນ້ອງ ດຽວພາໄປເບິ່ງບ້ານບ່າວເມກ ແລ້ວກະເບິ່ງສວນກາແຟຂອງເພິ່ນ. ປາດ ງາມອີ່ຫຼີ ຄືຈັ່ງວ່າເຫັນລົດເພິ່ນ ເຫັນລົດຜູ້ໃດ? ພໍແລ້ວເດ້ ເຮັດອັນນັ້ນ ລົດພໍ່ບໍ່? ກຳລັງຊິເຮັດອ່າງນ້ຳຫັ້ນນະ. ອໍ ພໍດີເລີຍ ບ່າວເຈັບບ່າວຕູນກໍໄດ້ຊື້ນ້ຳ M100 ເພື່ອເພີ່ມພະລັງ. ໄປຫາອີ່ພໍ່ເພິ່ນໄປ. ນີ້ ປາດໂທ້ ໄປ ໄປ. ແຕ່ວ່າງາມນັ້ນລະ ປັບລະດິນ ປັບ ປັບລະບໍ່ດິນ? ໂອ້ ໂອ້ ຄັກສຸດແລ້ວ ປັບດິນນີ້ ນີ້ ນີ້ ເຫັນບໍ່? ບາດລາວປັບເຫັນບໍ່ ງາມ. ໄປເບິ່ງເຮືອນກ່ອນ ສະໄຕເຮືອນຂອງເພິ່ນກ່ອນ. ມາ ນີ້ພີ່ນ້ອງເອີຍ ເຮືອນບ່າວເມກ ປາດໂທ້ ນີ້ບັນໄດ ບັນໄດແບບນີ້ ບັນໄດ. ໂອ້ ບັນໄດແບບນີ້ເລີຍ ພໍ່ລາວເຮັດເອງ. ຄັນໄດນີ້ອີ່ພໍ່ເຮັດເອງ. ໂດຍ ແບບບໍ່ ເປັນຫຍັງ ຈາງ ເປັນຫຍັງຄືວ່າບໍ່ເຮັດໃຫ້ມັນຈຳ? ບໍ່ຮູ້. ຮູ້ບໍ່? ບໍ່. ມີເຫຼັກເດ້ນີ້ ເຫຼັກ ເຫຼັກ ສະໄຕດຽວເລີຍ. ຮະ? ບ່າວຕູນກໍແບບນັ້ນ ແບບນັ້ນບໍ່? ແມ່ນ. ໂດຍ ແຕ່ວ່າບໍ່ຮູ້ວ່າບ່າວເມກຊິໃສ່ເຫຼັກຫຍັງ ແຕ່ວ່າຂອງບ່າວຕູນຊິໃສ່ເຫຼັກໃຫຍ່ເລີຍ. ເຫຼັກໃຫຍ່ຄືກັນ ເຫຼັກໃຫຍ່. ເຫັນໃນຮູບຕາມແບບ. ກາເຟນີ້ບໍ່ຢາກເວົ້າດອກ ກາເຟບ່າວເມກ. ໄປເບິ່ງເຮືອນກ່ອນ ແລ້ວຈຶ່ງເວົ້າກາເຟບັດນີ້. ພຸ້ນ ແບບລາວຊິເຮັດເສົາດຽວເດ້. ໂອ້ ແບບຄືຢູ່ເຮືອນບໍ່? ຕາມທີ່ໄດ້ວ່າ ໄດ້ຍິນເຂົາເຈົ້າລົມກັນ ເສົາດຽວເລີຍນະ. ແບບຢູ່ເຮືອນນັ້ນເດ້. ເຮືອນໃຜ? ເຮືອນບ່າວເມກຫັ້ນເດ້ ເຮືອນພໍ່ແມ່ເດ້ ກໍເສົາດຽວ. ທາງນີ້ກຸກກັກ ກຸກກັກ ກຸກກັກ ບໍ່ໄດ້ພັກບໍ່ໄດ້ເຊົາເດ້. ປາດໂທ້ ນີ້ເຮືອນເພິ່ນ ທາງອີ່ພໍ່ເພິ່ນກຳລັງເຮັດ. ສະບາຍດີເດີພໍ່ເດີ. ສະບາຍດີເດີພໍ່ເດີ. ໂອ້ ບໍ່ຄິດວ່າຊິມີໃຜຢູ່ນີ້ ວ່າຊິມາອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງກາເຟບ່າວເມກ. ໂອ້ ຂອບໃຈ ຂອບໃຈ. ປາ ສອງຄົນບໍ່? ສອງຄົນ ພໍດີເລີຍເນາະ. ເຂົ້າສອງຄົນ ພໍດີເລີຍ. ໂອ້ ຈັກມື້ແຫຼະ? ເຮັດນີ້ບໍ່ ມື້ວານນີ້ລະເລີ່ມມານະ ຫາກຕັ້ງເຫຼັກແຕ່ມື້ຊືນ ເພິ່ນກຳລັງ ຝົນຕົກເຮັດບໍ່ໄດ້. ເພິ່ນກຳລັງຕີແບບພີ່ນ້ອງ ແລ້ວເສັດແລ້ວເພິ່ນກໍຖອກເອົາ. ໂອ້ ເລິກປານນີ້ ບໍ່ວ່າບໍ່ແໜ້ນ ບໍ່ແໜ້ນນະ ສຸດໆແລ້ວນີ້. ເລິກແມັດ 20 ກວ້າງແມັດ 20 ແມັດ 20 ກັບແມັດ 20. ບັດເທ ອັນນີ້ເທບໍ່ນີ້ ຫຼືວ່າ ບໍ່ ຊິຖົມເອົາ? ເຮົາເທເລີຍເດ້ ຢູ່ພື້ນຫັ້ນເທເລີຍ. ໂດຍ ເທແລ້ວມີແຕ່ຖົມເອົາທຳມະດາ ເຮົາເທເສົາ ເຮົາຖົມມັນ. ຊິເທກັນເທິງ. ຄັກໆໆ ແໜ້ນເລີຍ ແໜ້ນນີ້. ເຮັດເສົາດຽວ ເຮັດຫຼາຍເສົາກໍ ມັນຊິກວ້າງໄປທົ່ວທີ່ ມັນຊິ ແມ່ນໆ ມັນຊິກິນພື້ນທີ່. ແມ່ນ. ແຕ່ວ່າເຮົາຊິເຮັດໃຫຍ່ຢູ່ເທິງ. ແມ່ນ ແຕ່ນີ້ກໍໄດ້ແລ້ວ ບໍ່ເປັນຫຍັງ. ຂອງເພິ່ນກໍເຮັດຄືກັນ. ໂອ້ ແບບດຽວເລີຍເຂດນີ້ໄດ້ ບ່າວເຈັບ. ແມ່ນ ເພິ່ນເຮັດແຕ່ເສົາດຽວ ເສົາດຽວ ແຕ່ວ່າແຂງແຮງ ເພາະວ່າເສົາໃຫຍ່ ໜາ 38 ເສົາ. ປາດໂທ້ ໜາ 38. ສອງມື້ມາເຮັດ. ສອງມື້ ກັບມື້ນີ້. ສະແດງວ່າເທາະ ສະແດງວ່າແຕ່ກ່ອນນີ້ເລິກກວ່ານີ້ອີກແມ່ນບໍ່ພໍ່? ແມ່ນ ເຂົາເທປູນຂຶ້ນມາເລີຍ. ແມ່ນ ແຕ່ກີ້ນີ້ແມ່ນເລິກ ເທປູນນີ້ໜາເທົ່າໃດນີ້? ປະມານ 3 ສອບ. 3 ສອບ. ໂອ້ ປູນ 3 ສອບ. ປະມານສ່ຳນີ້ແຫຼະຊະ 3 ສອບ. ເທວານນີ້ສອງຄົນ. ໂອ້ ຈັກໜ່ອຍບັດຖົມອັນນີ້ກໍແໜ້ນ. ອັນນີ້ກໍແໜ້ນຄືກັນ. ສຸດແລ້ວຊັ້ນ. ທັງເພິ່ນເຮັດສອງຄົນ ທັງອີ່ພໍ່ເພິ່ນ. ປະຢັດງົບເນາະ. ສຸດຍອດຫຼາຍ ພໍ່ເພິ່ນເຮັດໃຫ້ລູກຊາຍ ກະບໍ່ໄດ້ຈ້າງໝູ່ມາເຮັດ ກະພໍໄດ້ປະຢັດຕົ້ນທຶນ. ທຶນຈ້າງແຕ່ເພິ່ນນີ້ຜູ້ດຽວມາຊ່ອຍ. ອໍ ຈ້າງບໍ່ນີ້? ຈ້າງເພິ່ນ. ອໍ. ມາຊ່ອຍໃຫ້ເພິ່ນມື້ໜຶ່ງ 2 ແສນ. ໂດຍໆ. ຈັບໄມ້ຈັບຕອກຊີ້. ໂດຍໆໆໆ. ຜູ້ດຽວກໍຍາກ. ແມ່ນແຫຼະ ຜູ້ດຽວຍາກ. ຍື່ນໄມ້ຍື່ນຄ້ອນໃຫ້ກັນ. ໂດຍໆໆ. ກາເຟນີ້ ບໍ່ຕູນ ເບິ່ງເປັນແບບຢ່າງ. ພໍດີເລີຍແຫຼະ ອີ່ພໍ່ຢູ່ນີ້ ຊິໄດ້ຖາມອີ່ພໍ່ແຫຼະ ຍ່າງໄປໃກ້ອີ່ພໍ່ເບິ່ງຊິຖາມນີ້. ໂດຍ. ຄືວ່າກາເຟງາມແບບນີ້ນີ້ ເຮັດຫຍັງ ເຮັດຈັ່ງໃດແດ່? ບໍ່ເຈັບ ຍ່າງໄປໃກ້ອີ່ພໍ່ເບິ່ງ. ເສຍຫຍ້າ. ແມ່ນ. ຊິຖາມອີ່ພໍ່ເດີ. ເອົາ ເຈົ້ານີ້ກໍໄດ້ ບໍ່ເຈັບ ເຈົ້ານີ້ກ່ອນນະ. ເຈັບໄປຢືນໃກ້ກໍໄດ້ນະ. ເອົາ ເຫັນຫຸງປານໃດ ເອົາ. ບັດນີ້ຖືວ່າລົບກວນອີ່ພໍ່ແລ້ວນີ້ ຊິຖາມຄາວໜຶ່ງ. ລົບກວນອີ່ພໍ່ເພິ່ນເຮັດວຽກ. ຄືວ່າລູກກໍສັງເກດເບິ່ງກາເຟບ່າວເມກນີ້ງາມໆ ຕັ້ງແຕ່ແລກໆນີ້ເຮັດແນວໃດແດ່ອີ່ພໍ່ນີ້? ກໍ ຕັ້ງແຕ່ປູກມື້ແລກເລີຍປຸບ ຕອນປູກໄດ້ໃສ່ຢູກຢາຫຍັງບໍ່ ປຸຍຫຍັງບໍ່ ຕອນປູກ? ສ່ວນຫຼາຍກໍໃສ່ປຸຍເຮົາທຳມະດານີ້ແຫຼະ. ປຸຍຮອງພື້ນ. ແມ່ນ. ຕ້ອງໃສ່ຕະຫຼອດນະ. ໃສ່ ແມ່ນ ເດືອນໜຶ່ງ 2 ເດືອນໃສ່ເທື່ອໜຶ່ງ ຈັ່ງຊີ້. 2 ເດືອນໃສ່ເທື່ອໜຶ່ງ. ໃສ່ປູນ ແມ່ນ ໃສ່ໄປຊັ້ນແຫຼະ. ທຳອິດກໍບໍ່ຢາກງາມເດ້ ປູກຫຼ້າເດ້ ປູກຈົນເຂົ້າພັນສາແລ້ວຄືຈັ່ງຊີ້ແຫຼະ. ປູກ ມື້ນີ້ມັນເບິດເວລາມັນໄວເດ້ ເຈົ້ານີ້ມັນກໍແດດເດ້ ມັນແລ້ງເດ້ ແລ້ງມັນກໍບໍ່ທັນໃຫຍ່ ມັນກໍຢູ່ບາດນີ້ນະ ມັນບັດຊ່ວງນັ້ນ. ປຸຍທີ່ໃສ່ສ່ວນຫຼາຍປຸຍອີ່ຫຍັງພໍ່? ຈັກເພິ່ນໃສ່ 10 ອັນນັ້ນບໍ່ 18 ນະ. 18 ບໍ່? ແມ່ນ. 18 ເພິ່ນໃສ່ 18 ຫຼັງຈາກປູກແລ້ວມັນໃສ່ 18 ເລີຍ. ແມ່ນ ໃສ່ມາເລີຍ. ໃສ່ເດືອນໜຶ່ງສອງເທື່ອ ເດືອນໜຶ່ງ ເດືອນລະເທື່ອ 2 ເດືອນ ເດືອນລະເທື່ອເລີຍ. ແມ່ນ. ໃສ່ເດືອນລະເທື່ອ. ປະມານນັ້ນແຫຼະ ເດືອນລະເທື່ອ. ແບບປະເພດສີດເດ້ ສີດຢາຂ້າອີ່ຫຍັງ ແບບ ສີດຢາຂ້າແມງໄມ້ ສ່ວນຫຼາຍບໍ່ໄດ້ສີດ ມັນຢູ່ກາງບ້ານເດ້. ໂອ້ ບໍ່ກ້າ ແມງໄມ້ບໍ່ສູ້ມີເນາະ. ແມ່ນ ມັນມີກໍຈຳເປັນສີດບໍ່ໄດ້ ທີ່ໃກ້ເຮືອນເພິ່ນນະ ຢ້ານເພິ່ນເວົ້າ. ໂດຍໆ ແມ່ນໆໆ ແບບວ່າຢູ່ກາງບ້ານ. ດ້ວງລົງແດ່ກໍປານນັ້ນ. ປ້ອງກັນບໍ່ໄດ້ແຫຼະດ້ວງ. ໂດຍໆໆ. ກໍ ຮະ ຂ້ອຍຈ້າງເຂົາປັບ. ອໍ. ພໍດີເບິດ 7 ແສນປາຍ 8 ແສນນີ້ແຫຼະ ທັງຊື້ນ້ຳສົ້ມນ້ຳຫວານໃຫ້ເພິ່ນ. ຖືວ່າເຮືອນບ່າວເມກນີ້ກໍຂັ້ນຕອນສຸດທ້າຍແລ້ວເນາະ ນີ້ເນາະ. ແມ່ນ. ແຕ່ວ່າສຸດທ້າຍກໍຍັງເດ້ ຍັງຫຼາຍຢູ່. ທາສີບໍ່ ເຕ ຕີເພດານ. ແມ່ນ ຍັງເພດານ ປູກະໂລ. ຫຼັກໆກະເພດານກັບກະໂລຫັ້ນແຫຼະ. ຫຼັກໆເພດານກັບກະໂລ. ແມ່ນ. ຫຼັກໆເລີຍ. ແມ່ນ. ແລ້ວກໍຫຼັງຈາກນັ້ນສຸດທ້າຍກໍຄືປະຕູ. ແມ່ນ. ແລ້ວສຳເລັດ. ປະຕູມາແລ້ວ. ມາແລ້ວບໍ່? ມາແລ້ວ ຢູ່ໃນຫ້ອງນ້ຳ. ໂອ້ ຄັນມາມີແຕ່ເຫຼືອຕິດເລີຍບັດນີ້. ຍັງແຕ່ຕິດແລ້ວນີ້ 2-3 ວັນກໍຊິຕິດໃຫ້ເພິ່ນອີກ. ມັກບົວນີ້ແຫຼະ ມັກອັນບົວປະຕູນີ້ ມັນຄືແບບໃຫຍ່ດີນະ. ໃຫຍ່ນະ. ເຫັນແຕ່ ແນມແຕ່ໄກເຫັນເລີຍ. MG ກ້ອນໜຶ່ງ ບານຢູ່ໃນຫ້ອງນ້ຳຫັ້ນ ເພິ່ນເອົາມາວານນີ້. ໂດຍໆ ມາແຕ່ວານນີ້ເນາະ. ແມ່ນ. ບານ ຫາກບໍ່ໄດ້ໂຕອັນນັ້ນເດ້ ໂຕອັດ ແບບວ່າປະຕູມັນສອງບານເນາະ ມັນຕ້ອງມີໄມ້ຄອບທາງນີ້ນະ ຂ້ອຍກໍເລີຍລືມຖາມເພິ່ນວ່າ ນີ້ກໍຄາວຽກເລີຍ. ເອົາລູສິງບໍ່ພໍ່? ບໍ່. ໂອ້ ບໍ່ແມ່ນ ອາລູມິນຽມບໍ່? ບໍ່ ເປັນໄມ້ ໄມ້ແດງ. ເປັນໄມ້ບໍ່? ແມ່ນ ໄມ້. ໂຕທາງໜ້າສອງບານ ແລ້ວກະປະຕູໄມ້ເຮົານີ້ນະ. ໂອ້ ສະເພາະປະຕູໄມ້ເນາະ. ແມ່ນ ປະຕູນີ້ເຫັນເພິ່ນມາແທກແລ້ວ ຈັກແນວໃດ ຈັກເພິ່ນຊິ ອັນນີ້ໜ້າຈະແມ່ນອາລູມິນຽມຕາມເບິ່ງຕົວນີ້. ແມ່ນ ເພິ່ນມາແທກຫວ່າງເຊົ້ານີ້ ຈັກຊິຕິດນີ້ບໍ່ ຫຼືຈັ່ງໃດບໍ່ຈັກນຳເພິ່ນ. ໂອ້ ເພິ່ນມາແທກຮຽບຮ້ອຍແລ້ວເນາະ. ແມ່ນ. ມາແທກຮຽບຮ້ອຍແລ້ວ. ໂດຍໆ ເມື່ອຫວ່າງຢານີ້ ຂຶ້ນມາແລ້ວສະອາດເລີຍ. ຈັກໜ້ອຍກ່ອນ ຈັກໜ້ອຍກ່ອນ ລົມກັບອີ່ພໍ່ຢູ່ຈັກໜ້ອຍໜຶ່ງ. ນີ້ພີ່ນ້ອງເອີຍ ພໍ່ເພິ່ນກະເຮັດໜ້າທີ່ ໃຫ້ລູກຊາຍເພິ່ນ ລູກຊາຍເພິ່ນກະໄປຫາເງິນຫາຄຳຢູ່ຕ່າງແດນພຸ້ນລະ ແຖວເມືອງສະຫວັນ. ທາງຝົນຕົກ ເພິ່ນກະຮັບຜິດຊອບໜ້າທີ່ ຢູ່ເຊໂປນບໍ່? ຕອນນີ້ທາງລູກຊາຍເພິ່ນກະຢູ່ເຊໂປນ ໄປຊ່ອຍເຫຼືອຜູ້ທຸກຍາກເຂດນັ້ນ. ພໍດີພໍ່ເພິ່ນກະຮັບຜິດຊອບໃຫ້ລູກຊາຍເພິ່ນ ເພື່ອປະຢັດຕົ້ນທຶນໃນການສ້າງບ້ານ. ອັນນີ້ຄັນຈ້າງນີ້ ໂອ້ ເຈົ້າ ໂອ້ ອີ່ພໍ່ຄິດວ່າເທົ່າໃດນີ້? 6-7 ລ້ານພຸ້ນແຫຼະນີ້. ໂອ້ ລະດັບນັ້ນພຸ້ນແຫຼະ. ຫຼາຍລ້ານເຕີບເດ້. ຢ່າງຖືກກະ 5 ລ້ານບໍ່ຢູ່ແລ້ວ. ບວກກັບອັນອຸປະກອນເລີຍກໍ 10 ກວ່າແລ້ວເນາະ. ແມ່ນແຫຼະ. ແຕ່ວ່າດີແລ້ວ ອີ່ພໍ່ເພິ່ນເຮັດເປັນເນາະ. ຖ້າເຮັດບໍ່ເປັນ ເຮັດໄປຊັ້ນແຫຼະ. ຊ່າງເກົ່າເດ້. ເວົ້າແລ້ວຊ່າງເກົ່າ ຊ່າງປັດຈຸບັນຕິ. ບໍ່ ດຽວນີ້ລາວເຊົາແລ້ວ. ເຊົາຈະໄດ້ນີ້ ຍັງເຮັດຢູ່. ລາວເຊົາ ລາວບໍ່ໄດ້ຮັບງານແລ້ວ. ນີ້ເຮືອນບ່າວເມກໃຜ? ກໍຮູ້ ເຮືອນບ່າວເມກກໍອີ່ພໍ່ກໍ່ແມ່ນບໍ່ອີ່ພໍ່? ແມ່ນ. ອີ່ພໍ່ກໍ່ ແຕ່ວ່າ ກໍ່ແຕ່ປັກຝັງຕັ້ງແຕ່ພຸ້ນແຫຼະ ມາແຕ່ຕົ້ນ ກໍເລີຍມາສາບນີ້ ບໍ່ໄດ້ເຮັດນຳເພິ່ນ. ພໍດີຕອນສາບນີ້ ແມ່ນ ຊ່າງເພິ່ນມາສາບໃຫ້. ແມ່ນ ກັບຫຼັງຄາ. ອີ່ພໍ່ ພໍ່ຮູ້ຢູ່ບໍ່ ສາບອັນນີ້ເບິດເທົ່າໃດຂອງບ່າວເມກນະ? ບໍ່ຮູ້ນຳເພິ່ນເດ້ ບໍ່ໄດ້ອັນນັ້ນ. ປາ ພໍ່ຮູ້ຢູ່ບໍ່? ສາບທາງນອກທາງໃນນີ້ເບິດປະມານເທົ່າໃດປະມານ? 50 ປາຍ. 50 ປາຍບໍ່? ສົມລະ 50 ປາຍ ງາມເດ້ ປະຕູນີ້ມັກ ແບບລຽບດີ. ແມ່ນ. ງາມ. ບ່າວຕູນໄດ້ຖາມຢູ່ເບີນຳບ່າວເມກ ແຕ່ວ່າ ໂອ້ ລາຄາສູ້ບໍ່ໄຫວ. ເຮົາສູ້ບໍ່ໄຫວເລີຍລາຄານີ້ ຈັກໄດ້. ຄືຮູ້ແຫຼະ ມັນກໍແພງແດ່. ແມ່ນ ກໍສົມກັບແພງ ສົມກັບນີ້ແຫຼະພີ່ນ້ອງເອີຍ ຢ່າງທີ່ເຫັນນີ້ແຫຼະນີ້. ລະອຽດ ມັນລຽບລະອຽດດີ ເພິ່ນເຮັດ ແໜ້ນໜາ ກະຈົບເຈ້ຍຢູ່. ໂດຍ ເພິ່ນໃຊ້ເຄື່ອງປັ່ນ. ນີ້ພີ່ນ້ອງເບິ່ງກາເຟບ່າວເມກນະ ໂອ້ຍ ຖາມ ໄດ້ຖາມນຳອີ່ພໍ່ເພິ່ນແລ້ວວ່າ ເພິ່ນໃສ່ຫຍັງແດ່ ກໍບໍ່ໄດ້ໃສ່ຫຍັງຫຼາຍ ກໍມັນຂຶ້ນກັບດິນແດ່ ເຂດນີ້ ດິນມັນກໍໄດ້ ອາກາດມັນກໍດີ. ແມ່ນ. ບໍ່ແມ່ນເດ້ ບໍ່ ບໍ່ແມ່ນບໍ່? ມັນຂຶ້ນກັບຄົນຮັກສາເດ້. ກໍຮັກສາ ແລະ ຫຼັກໆ ແລ້ວມັນບໍ່ໃຫ້ມີຫຍ້າ. ເສຍຫຍ້າເດືອນລະເທື່ອ. ພໍດີຂ້ອຍກໍເວົ້ານຳບ່າວເມກວ່າ ກາເຟແຖວບ້ານງາມເບິດ. ບໍ່ນາ ບ່າວເມກວ່າບໍ່ປຽບ. ເພິ່ນກໍພາໄປເບິ່ງນີ້ ກາເຟຕົວນີ້ ນີ້ນະ ໃກ້ໆນີ້ ຫຼາຍອີ່ຫຼີລະ 4-5 ປີນີ້ ເນາະ ເພາະວ່າບໍ່ໄດ້ຮັກສາເດ້ ປ່ອຍໃຫ້ຫຍ້າຂຶ້ນຖ້ວມກົກກາເຟ. ເອົາ ພີ່ນ້ອງ ຊ່ອຍຫຍັງບໍ່ໄດ້ເດ້ອີ່ພໍ່. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ຍັງບໍ່ເປັນຫຍັງ. ຈະໃຫ້ຢືມກາເຟແຄ່ນີ້ນະ ບ່ອນທີ່ບໍ່ມີແບບດິນຖົມຫັ້ນນະ. ຈັກໜ້ອຍກ່ອນ 2 ປີ. ນີ້ປະມານນີ້ເດີພີ່ນ້ອງເດີ. ພໍດີເຂົ້າມາກໍເຫັນທາງອີ່ພໍ່ກັບອັນໝູ່ອີ່ພໍ່ເພິ່ນເຮັດວຽກ ກໍຄືເຮັດຕີແບບເສົາ ຈະເຮັດອ່າງນ້ຳ ອ່າງນ້ຳ ຫຼືວ່າໃສ່ຖັງນ້ຳແບບນັ້ນພີ່ນ້ອງເນາະ. ນີ້ແບບນີ້ ແບບນີ້ ຖັງນ້ຳແບບນີ້. ຄັກສຸດແລ້ວບ່າວເມກບາດນີ້. ຜູ້ໃດເນາະ ຜູ້ທີ່ຈະໂຊກດີ ຄົນໂຊກດີຄົນຕໍ່ໄປໄດ້ແກ່ ໃຫຍ່ດີ. ສວນຢູ່ຫັ້ນກໍມີ ສວນບ່າວເມກ. ສວນປູກໃໝ່ບໍ່? ໂອ້ ກຳລັງສີດຢາ. ໄດ້ຖາມຢູ່ ແຕ່ວ່າບ່າວເມກວ່າສີດຢາ ກໍເລີຍວ່າບໍ່ໃຫ້ເຂົ້າໄປ ເພາະວ່າສີດຢາໃໝ່ໆ. ແມ່ນ ຕົວນັ້ນ ຍັງບໍ່ທັນອັນນັ້ນ. ເພິ່ນວ່າບໍ່ໃຫ້ເຂົ້າໄປເດີ ສີດຢາໃໝ່ໆ ເພິ່ນວ່າ ຢ້ານວ່າມັນເຂົ້າໄປແລ້ວກະຊິເມົາຢາຈັກໜ້ອຍ. 2 ປີ. 2 ປີ. ເອົາ ນ້ອງເດີມ ນ້ອງຮານ ນ້ອງສາລີ ຄັນຜ່ານມາເຫັນຄລິບນີ້ເບິ່ງເດີ. ນີ້ແຫຼະ ຊວນພວກເຈົ້າມາເສຍຫຍ້າຕອນນັ້ນ. ນ້ອງມາ ຊາວນາ ຊາວນາກັບບ່າວໂກນີ້ຢູ່ນີ້ແຫຼະ ເສຍນຳກັນ. ພີ່ນ້ອງເອີຍ ຕັ້ງແຕ່ສະອອນອີ່ຫຼີນີ້ ນີ້ ອັນນີ້ນີ້ ບໍ່ຢາກເຫັນປານໃດເດ້ ຄັນຍາມກາເຟສຸກພຸ້ນແຫຼະ ເຫັນແຈ້ງວ່າກາເຟໝາກຫຼືບໍ່ໝາກ. ອ້າວ ຄັນ ບໍ່ດູນະ ຈົນຍ່າງບໍ່ໄດ້ເດ້ ຍ່າງ. ນີ້ເດ້ ເຕັມອຶກ. ແມ່ນ ເພາະວ່າມັນຕິດເດ້. ນີ້ມັນ ຊອກພຽງໝາກໂລດນະ. ມັນ ມັນແຕກແລ້ວ ໂອ້ ມັນບໍ່ຮອດເມັດ ເຂົາປູກກັນນີ້ ອັນຕະລາຍເລີຍ. ບໍ່ເຈັບ. ປາດ ນີ້ພີ່ນ້ອງເອີຍ ປະມານນີ້ເດີພີ່ນ້ອງນີ້. ຂະໜາດກົກອັນນີ້ ຫົວມັນຂາດ ແຕ່ວ່າໝາກມັນບໍ່ຂາດເດີພີ່ນ້ອງ. ຮູ້ສຶກດີໃຈນຳບ່າວເມກເພິ່ນ. ທາງອ້າຍພໍ່ເພິ່ນກໍກຳລັງເຮັດກອກໆແກກໆຢູ່ນີ້ແຫຼະ. ນີ້ ບໍ່ຮູ້ວ່າໃສ່ປູນຈັກສອບເດ້. ຢູ່ນີ້ບໍ່ ປະມານສີ່ສອບຢູ່ນີ້. ສີ່ສອບ ສີ່ສອບ. ແມ່ນ ເສົານີ້ປະມານສີ່ສອບ ແລ້ວຕັ້ງເທິງຢູ່ປະມານສອງສອບ. ຍັງຊິເຮັດຝາອີກບໍ່ຢູ່ເທິງນີ້? ເທແຜ່ນພື້ນ. ແຜ່ນ ແຜ່ນ ປະລັງເຊ. ແຜ່ນ. ເດ້ ຄືແບບນັ້ນ. ແມ່ນ. ຄິດວ່າຊິເຮັດໂຄງເຫຼັກເລີຍ ຈອກເຫຼັກ ປັບ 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 ປັບ. ໄປ ເຂົ້າໄປເບິ່ງ. ໄປ ຈັ່ງຊັ້ນພວກລູກຂໍໄປເບິ່ງຢູ່ໃນກ່ອນເດີພໍ່ເດີ. ໂດຍ ໂດຍ. ໂດຍ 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 ໂດຍ. ຂອບໃຈຫຼາຍພໍ່. ໄປ. ລົບກວນພໍ່ເພິ່ນຫຼາຍ. ລົບກວນພໍ່ເພິ່ນເຮັດວຽກ. ໄປພີ່ນ້ອງ. ໂອ້ ສອງສາມມື້ຕິດບານບໍ່? ເຈົ້າມາ ຊິໄດ້ມາ ດົນບໍ່? ເຈົ້າບໍ່ໄດ້ມາທາງນີ້. ຮະ ດົນເຕີບ. ມາ ເຂົ້າມາ. ບໍ່ນະ ເບິ່ງຢູ່ນອກນີ້ກ່ອນ ຕອນຂັ້ນຕອນກ່ອນ. ຄັນພໍ່ແມ່ພີ່ນ້ອງບໍ່ເຊື່ອເບິ່ງເດີ ຫຼືວ່າງາມຕັ້ງແຕ່ເພິ່ນກໍ່ບໍ່ ຫຼືວ່າເພິ່ນໂບກງາມ? ເພິ່ນກໍ່ກໍງາມ ເນາະ. ເບິ່ງ ພີ່ນ້ອງເອີຍ ພຸ້ນ ເອົາເລເຊີໄປຍິງໃສ່ ຄືຊິພຽງເລີຍນະ ພີ່ນ້ອງເອີຍ. ແມ່ນ. ນີ້. ຈົນບໍ່ເຫັນປະຕູນະ. ແມ່ນເດ້. ທີ່ຈິງນະ ມີເດ້ປະຕູນີ້ ຢູ່ນີ້ ປະຕູນີ້ ນີ້ ເຈົ້າເບິ່ງເດີ. ຄວາມງາມບໍ່ຢາກເວົ້າເລີຍ ພີ່ນ້ອງເອີຍ. ເອົາລອງເບິ່ງ ຖ່າຍເບິ່ງ. ສະອອນອີ່ຫຼີ. ຖ່າຍເບິ່ງ ມັນຢາ ຄືມັນຢາ ຈະເຫັນບໍ່ນີ້? ສະອອນອີ່ຫຼີ ພີ່ນ້ອງເອີຍ. ເຫັນບໍ່? ໂຄດສະອອນເລີຍ ງາມ. ບໍ່ມີເງິນຈ້າງເພິ່ນດອກ ແພງ. ໂອ້ໂທ້ ເຂົ້າໃນ ຮູ້ບໍ່ແມ່ນຫຍັງນີ້ ຮູ້ບໍ່? ເຂົາເຮັດຫຍັງນີ້ ຮູ້ບໍ່? ຮະ? ຮູ້ ໃຫ້ມັນພຽງ ພຽງ. ແມ່ນ ເຂົາເທທາງພຽກເລີຍ. ເພາະວ່າເຮົາກໍມາໄດ້ຕອນນັ້ນເດ້. ນີ້ແຫຼະເຕັກນິກຂອງຊ່າງເພິ່ນ ກໍຄືເຮົາເທທາງ ພໍ່ເພິ່ນເອງຫັ້ນນະ. ອີ່ພໍ່ບໍ່ເທນີ້? ແມ່ນ ເທນຳກັນພີ່ນ້ອງມາເທ. ແຕ່ວ່າຜູ້ບັນຊາການຄືຄົນດຽວ. ແມ່ນ. ຜູ້ທີ່ຈະໃຫ້ມັນ ໂອ້ ເຂົ້າມານີ້ບໍ່ເຈັບ. ອໍ ໂທ້ ຫ້ອງນ້ຳຫຼູເລີຍ. ນີ້ແຫຼະປະຕູຊິຕິດ. ນີ້ປະຕູແບບນີ້ຂອງເຮົານີ້. ເຮືອນບໍ່ມີເດັກນ້ອຍກໍໂອເຄຢູ່ ປະຕູນີ້ເນາະ. ອ້າຍຕຽງຈັດໃຫ້. ນີ້ ສະປອນເຊີ. ປາ ປະຕູສຳເລັດງາມແທ້ເນາະ ປະຕູນີ້ກໍໄດ້. ນີ້ມາທາງນີ້ກໍໄດ້. ສະອອນແທ້ເດ້ ສະອອນ ສະອອນ. ຄັກເລີຍປະຕູນີ້. ບານໜຶ່ງເທົ່າໃດນີ້? ໂອ້ ທັງວົງກົບທັງບານເລີຍ. ໂອ້ ເທົ່າໃດ? ຈື່ຢູ່ບໍ່? 4 ລ້ານບໍ່? 4 ລ້ານບໍ່? ໂດຍ. ກວ່າເດ້ ສີ່ ຮະ? ກວ່າເດ້. ຈັ່ງວ່າເດ້ ເຮົາລືມລະ. ອາດຊິສູ້ໄດ້ ບໍ່ໄດ້ດອກ. ນີ້ກໍຊິເປັນຫ້ອງບ່າວເມກເດ້ນີ້. ແມ່ນ. ຖ້າແລ້ວນີ້ ຖ້າແລ້ວກໍນັ້ນຫ້ອງອ້າຍຕຽງ. ນັ້ນຫ້ອງອ້າຍຕຽງເພິ່ນ ມາພັກຜ່ອນ ຊ່ຳຊາຊິມີລູກມີເມຍ. ໂອ້ຍ ມີລູກກໍບໍ່ເປັນຫຍັງດອກ ຊ່ຳອີກ 10 ປີ. ແມ່ນ. ໄປທາງນອກພຸ້ນ ແຕ່ວ່າຫ້ອງຮັບແຂກກວ້າງເຕີບເດ້. ໂອ້ ນີ້ ນີ້ ໃຫຍ່ອີ່ຫຼີເຮືອນບ່າວເມກ ພີ່ນ້ອງເອີຍ. ລາວເຮັດແບບ ສະໜ້ອຍຕີເພດານນີ້ ໂອ້ຍ ບໍ່ໄດ້ເຫັນຫຍັງເລີຍ. ບ່ອນນັ່ງນີ້ ໂຊຟາ. ແມ່ນລະເບາະ ຢູ່ນີ້ໂຊຟາ. ອັນນັ້ນແມ່ນເຮືອນຄົວບໍ່? ແຕ່ກ່ອນນີ້ຊິເຮັດເຮືອນຄົວ ມາບັດນີ້ຮູ້ສຶກວ່າມັນງາມລະເສຍດາຍ ຄືເຈົ້າຄືກັນນັ້ນແຫຼະ ຊິເກາະໄປທາງນັ້ນ. ແຕ່ກ່ອນຊິເຮັດເຮືອນຄົວຢູ່ຫັ້ນ. ແຕ່ບ່ອນປະອັນນັ້ນນະ ຖ້ວຍບ່ວງ ຫຼືວ່າ ອໍ ນັ້ນແຫຼະ ຄືເຄົາເຕີຖ້ວຍບ່ວງຫັ້ນນະ ແຕ່ບໍ່ແມ່ນບ່ອນໃຫ້ກິນເຮັດຢາກດອກ. ຄືຂອງບ່າວຕູນຄືກັນ. ທຳອິດກໍວ່າຊິເຮັດຢູ່ນີ້ແຫຼະ ບ່າວເມກວ່າ ແຕ່ວ່າປ່ຽນໃຈແລ້ວ ເສຍດາຍເດ້. ນີ້ຈັກໜ້ອຍນີ້ມັນກໍແຕ່ງເສົາກາງແລ້ວ. ທຳມະດາລະ ແຕ່ງທຳມະດາ. ຊິເອົາສ່ຳໃດບາດນີ້ ບ່າວເຈັບບ່າວຕູນມີວາສະໜາມາຢຽບຢູ່ບໍ່ ເບິດແລ້ວ ເປັນຈັ່ງໃດ? ເຈົ້າກໍມີ ເອົາ ມັນກໍມາແຫຼະ ທີມງານ ມາແນ່ນອນ ບໍ່ເຊີນກໍມາຄືເກົ່າແຫຼະ. ແບບລັກມາເລີຍເນາະ. ລັກມາຈອບ. ເອົາ ບ່າວເມກເອີຍ ບ່າວເຈັບວ່າຈອງເດີ. ຄັນຊັ້ນແນ່ ບ່າວເມກຕ້ອງໄດ້ຂັ້ນຫ້ອງອີກຫ້ອງໜຶ່ງພຸ້ນ ເພື່ອທີມງານມານອນ. ບໍ່ໄດ້ ມື້ນອນຢູ່ຫ້ອງນ້ຳກໍໄດ້ນະ. ແຕ່ວ່າເຫຼັກ ໂຄງເຫຼັກດ້ານເທິງນີ້ ຂອງບ່າວຕູນໃຫຍ່ກວ່າຂອງບ່າວເມກອີກ. ໂຕນີ້ນີ້ 80 ລ້ານ ຫຼັງຄາ. 80 ລ້ານ. ຂອງບ່າວຕູນ 40 ກວ່າລ້ານ. 40. ແມ່ນ. ເຮັດເອງ. ເຮັດເອງ. ເອົາ 80. 40 ກວ່າລ້ານໄດ້ຫັ້ນເດ້ ລວມກັນ ລວມເລີຍທັງໝົດເລີຍນະ ສະເພາະຫຼັງຄາ ແລ້ວແບບຕັດໃສ່ເຫຼັກ ໃສ່ ຊື້ອຸປະກອນ ຊື້ນັອດ ຊື້ອັນນີ້ອັນນັ້ນ. ອໍ ປະມານນີ້ພີ່ນ້ອງ. ໄປທາງນັ້ນ ບ່າວເຈັບ ອ້ອມໄປທາງນັ້ນເດີ ໄປເບິ່ງສວນທາງນັ້ນອີກ. ນີ້ ນີ້ຂຸມຫ້ອງນ້ຳເພິ່ນ. ຄັກສຸດແລ້ວສ່ຳນີ້ພີ່ນ້ອງເອີຍ. ຄັກໆໆໆ ສະໄຕແບບວ່າ ຈັກໜ່ອຍໝູ່ມັນຕີແອວບາດນີ້ ໃສ່ບົວ ແລ່ນບົວຕີແອວ. ນີ້ ລືມອັບລົງຄລິບ ຄິດວ່າຂ້ອຍອັບລົງ ຊິຖາມຢູ່. ນີ້ກາເຟຫຍັງວະນີ້ວະ? ກາເຟກາງ ກາເຟກາງ ກາເຟກາງກໍງາມໆເນາະ. ແມ່ນ ນີ້ ບໍ່ນາ ປົກກະຕິມັນບໍ່ເປັນແບບນີ້ນະ ກາເຟກາງ ແຕ່ວ່າສວນບ່າວເມກມັນງາມຫັ້ນນະ. ຍາວໆ ສະແຄບເບິ່ງຈັກຮູບໜຶ່ງ. ໜຶ່ງ ສອງ ໄດ້ແລ້ວບໍ່? ມັນບໍ່ເຕືອນອີ່ຫຍັງ? ໄດ້ຢູ່ ຄັນໄດ້ເຄາະແລ້ວໄດ້ເລີຍ. ນີ້ ມາເບິ່ງນີ້ບ່າວເຈັບ ນີ້ກາເຟນີ້ຢາກເຫຼືອງແລ້ວ ແຕ່ວ່າມັນງາມຢູ່. ເກືອບວ່າງາມເບິດທຸກກົກນະ ກາເຟບ່າວເມກນີ້ກໍໄດ້. ໂອ້ ຍາກຂຶ້ນແລ້ວເດີບ່າວເມກ ບ່າວເມກເອີຍ ຍາກຂຶ້ນແລ້ວເດີ. ໂອ້ ບໍ່ເປັນຫຍັງນະ ຕ້ອງໄດ້ຈ້າງແລ້ວເດີບັດນີ້ເດີບ່າວເມກ ຈ້າງບ່າວເຈັບບ່າວຕູນກໍໄດ້. ນີ້ ຍາກຂຶ້ນແລ້ວ. ນີ້ລາວປູກໃໝ່ເດ້ນີ້ ປູກໃໝ່ແລ້ວບໍ່ນີ້? ຕ້ອງໄດ້ປູກໃໝ່ແລ້ວ ມັນຕາຍ. ແຕ່ກ່ອນບໍ່ຄິດເດ້ ສ່ຳນີ້ເດ້ ຕອນເຫັນທຳອິດ. ມັນບໍ່ໄດ້ງາມປານໃດເດ້. ບໍ່ໄດ້ງາມເລີຍກາເຟ. ຕອນເດັກນ້ອຍມາເຮັດແຕ່ກີ້ແມ່ນສ່ຳນີ້ບໍ່? ຮະ? ຕອນພາທີມງານ ບໍ່ ໃຫຍ່ຢູ່ ໃຫຍ່ໆ ຕອນໃຫຍ່ກວ່ານີ້. ທີມງານມາເຮັດ ແຕ່ວ່າຕອນເຫັນບ່າວເມກຖ່າຍ ບໍ່ເປັນຕາງາມນະ ກາເຟບ່າວເມກ ກາເຟບ່າວຕຽງຍັງດີກວ່າເດ້. ໂອ້ ເລັ່ງເດ້ ເລັ່ງປຸຍເລັ່ງຫຍັງມັນກໍຄັກເລີຍ. ນີ້ ນີ້ໆ ທາງນີ້ເບິ່ງ ຈະລອງໄປຢືນເບິ່ງ. ຄັນສັ້ນ ຈະພາກ່ອນ ຄັນສັ້ນນີ້ ຈັກໜ່ອຍກາເຟບ່າວຕຽງຂຶ້ນນີ້ກວ່ານີ້ ເພາະວ່າເຮົາມາທຽບກົກຕໍ່ກົກເນາະ ເບິ່ງນີ້ ລຸ້ນຕໍ່ລຸ້ນ. ແມ່ນ. ນີ້ລຸ້ນຂອງບ່າວຕຽງນີ້ ພີ່ນ້ອງເບິ່ງເບິ່ງ ນີ້ລຸ້ນຂອງບ່າວຕຽງ ແຕ່ວ່າອັນນີ້ຈັກໜ່ອຍໃຫຍ່ມາ ມັນບໍ່ແຕກຕ່າງກັບໝໍນີ້. ແມ່ນ. ໝໍນີ້ບັດໃຫຍ່ມາ ເພາະສະນັ້ນຂອງບ່າວຕຽງບັດໃຫຍ່ມານີ້ກວ່ານີ້ອີກ. ໂດຍ. ໃສ່ຕົວໃດ? ທາງນີ້ບໍ່ສູງປານໃດ ທາງນັ້ນມັນສູງ ແຕ່ວ່າໄປເບິ່ງທາງນີ້ ເຈົ້າຢືນເບິ່ງ. ໂອ້ຍ ມັນກໍສູງແລ້ວສ່ຳນີ້. ກາເຟກາງປົກກະຕິແຖວບ້ານເຮົາບໍ່ຮອດເດ້ສ່ຳນີ້ເດ້. ປະມານນີ້ພີ່ນ້ອງເອີຍ ກໍຮູ້ສຶກວ່າໄດ້ຄວາມຮູ້ ເຂົ້າມານີ້ໄດ້ຄວາມຮູ້ນຳເພິ່ນ ກໍຄືຖາມທາງພໍ່ ອີ່ພໍ່ເພິ່ນ ເຮົາຕ້ອງຂະຫຍັນໃສ່ປຸຍ ຂະຫຍັນອະນາໄມຮັກສາ ກໍຄືເສຍຫຍ້ານີ້ແຫຼະ. ເຮືອນກໍຕາມທີ່ບ່າວຕູນໄດ້ເວົ້າຫັ້ນແຫຼະ ເຮົາສູ້ບໍ່ໄດ້ ເຮົາສູ້ບໍ່ໄດ້ ສູ້ເພິ່ນບໍ່ໄດ້ດອກ. ໄປ ແຕ່ວ່າບໍ່ຮູ້ວ່າເບິດນີ້ ເບິດເທົ່າໃດແລ້ວຂອງບ່າວເມກ. 500,000 ລະມັ້ງ. ຂະໜາດຂອງບ່າວຕູນນີ້ມີແຕ່ສ່ຳນັ້ນເດ້ ຍັງເກືອບ 400,000 ແລ້ວບໍ່ຈັກ. ເອົ້າ ເຮືອນບ່າວຕູນ ອັນນີ້ນີ້ ອຸ້ຍ ລ້ານແລ້ວບໍ່ຈັກ ລ້ານແລ້ວບໍ່ຈັກນະ. ເຮືອນບ່າວເມກລ້ານແລ້ວບໍ່ຈັກ ລ້ານນະ ຄິດວ່າ. ຂອງບ່າວຕູນຍັງສ່ຳນັ້ນກໍຍັງເກືອບ 400,000 ແລ້ວ. ໄປ ເດີນທາງກັບກ່ອນ ໄປເກາະໄປພໍເພິ່ນກ່ອນ ແປັບໜຶ່ງກ່ອນ ມາ. ນີ້ໜ້າເຮືອນ ຖ້າຕາມແບບມັນຕ້ອງມີສະນ້ຳຢູ່ນີ້ເນາະ ຕາມແບບມີສະນ້ຳ. ແຕ່ຢູ່ບ້ານເຮົາເຮັດສະນ້ຳພໍແຕ່ເປື້ອນຊື່ ໆ. ບໍ່ເປື້ອນເດ້ ຄັນເຮົາມີກຳແພງເດ້. ເປື້ອນ ເພາະວ່າທາງນີ້ເດ້ ເປັນມັນເດ້. ໂອ້ ມີກຳແພງມັນເຂົ້າມາບໍ່ໄດ້. ໄປຂໍໄປພໍເພິ່ນກ່ອນ ແລ້ວຈຶ່ງຊິອອກເມືອ. ເມືອກ່ອນເດີພໍ່ເດີ. ໂດຍ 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 ໂດຍ. ມື້ໃດເພິ່ນຊິໃສ່ອັນນີ້? ມື້ໃດເພິ່ນຊິໃສ່ປະຕູ? ພໍ່ເພິ່ນໃສ່ເອງຫັ້ນແຫຼະ. ບໍ່ ຂອງໄອ້ພໍ່ຊິໃສ່ມື້ໃດ? ປະມານ 3-4 ວັນນີ້ແຫຼະ. ໂດຍ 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 ແລ້ວຖ້າບໍ່ເຈັບບໍ່ໄຂ້ ດຽວພໍ່ລູກຊິມາ. ໂດຍ ໄປພີ່ນ້ອງເອີຍ ດຽວເດີນທາງພໍດີ. ໂດຍ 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 ພໍດີບ່າວເຈັບເພິ່ນກໍໄດ້ນັດທາງນ້ອງໜູ ໄດ້ນັດນ້ອງໜູວ່າຊິ ບໍ່ແມ່ນວ່ານັດດອກ ຖາມເພິ່ນວ່າເພິ່ນຢູ່ເຮືອນບໍ່. ຄັນຢູ່ເຮືອນລະຊິເຂົ້າໄປຫາ. ພໍດີນ້ອງເພິ່ນຢູ່ເຮືອນ ຢູ່ເຮືອນບໍ່? ໂດຍ. ພໍດີນ້ອງເພິ່ນຢູ່ເຮືອນ ກໍພໍດີຊິເຂົ້າໄປຫານ້ອງເພິ່ນ. ໜ້າຈະແມ່ນເພິ່ນເຮັດວຽກເຮັດງານຢູ່ເຮືອນນັ້ນແຫຼະເນາະ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເດີ. ສຳລັບຄລິບນີ້ ບ່າວເຈັບກັບບ່າວຕູນ ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ໄປ.